ທັກທາຍສະບາຍດີພີ່ນ້ອງ, ມື້ນີ້ເຮົາກະເອົາເບຍໄປສົ່ງອີກລົດໜຶ່ງເນາະ. ນີ້ ເພາະວ່າເຮົາຂົນນີ້ເຕັມແລ້ວເນາະ, ເຕັມແລ້ວ. ແລ້ວກະກຽມອອກເດີນທາງເນາະ. ນີ້ ມາຮອດສວນແລ້ວບາດນີ້. ກຳລັງມາຮອດຫວ່າງກີ້ນີ້ເນາະ. ປ້າ ເບຍກະຟຸມກະເພ. ອັນນີ້ແມ່ນລົດທີໜຶ່ງເນາະ ທີ່ວ່າເຮົາເອົາມາເນາະ, ເພາະວ່າເວລາເຮົາປູກມັນຈັ່ງຊິງ່າຍ, ເຮົາເອົາມາໄວ້ ເວລາເຂົາເຈົ້າປູກ ເຂົາເຈົ້າກໍຂົນເອົາ ຂົນເອົາ. ອັນນີ້ແມ່ນລົດຄັນທີສອງ. ກຳລັງມາແມ່ນທີສາມເນາະ, ທີສາມ ໂຕເຮົາປູກແລ້ວກໍມີເນາະ, ກຳລັງມາຮອດ. ຫົນທາງກໍຍາກແດ່ ເພາະວ່າຝົນມັນຕົກ. ນີ້ ບັດນີ້ເຮົາຈະພາມາເບິ່ງເນາະ, ເພາະວ່າມີເຂົາເຈົ້າມາຂຸດແລ້ວກໍມາກ່ອນເນາະ, ລົດຕອກໆ ຕອກຕອກບ້ານເຮົາຈະເປັນຕອກຕອກພວງມາໄລເນາະ. ອັນນີ້ແມ່ນຝຸ່ນ ອັນນີ້ແມ່ນຮອຍລົດຈັກ ຫ້ວຍ ຂຸມນີ້ນ້ຳຖົມເບິດແລ້ວ. ອັນນີ້ແມ່ນກະຕູບເນາະ. ໂອ້ ປຽກເບິດ. ນີ້ ເຈົ້າມາຂຸດຂຸມໃຫ້ເນາະ. ອ້າ ຜັກໂປດງາມໆ ພີ່ນ້ອງ. ເຮົາຊິໄປເບິ່ງເນາະ ວ່າເຂົາເຈົ້າຂຸດຮອດໃສລະ. ປ້າ ນີ້ມີຮອຍເກັບແລ້ວເດີນີ້. ບໍ່ຮູ້ວ່າຊິສຸດຫຼືບໍ່ ເພາະວ່າຊ່ວງນີ້ຝົນຕົກ ລຽນຕິດເນາະ ຕົກທຸກມື້. ຜັກໂປດພີ່ນ້ອງ. ນີ້ໜ້າຊິຂຸດມື້ວານນີ້ເນາະ. ວ້າ ບັນຍາກາດ. ພຸ້ນ ຄັກໆໆ ຈັກໜ້ອຍຈະເອົາເບຍກາເຟລົງເນາະ ນຳມາເບິ່ງກ່ອນ. ເຖົ້າບອຍ ໄຂປະຕູໄວ້ ງົວກິນເຂົ້າໂພດເບິດ ເຮັດຈັ່ງໃດຊິໄດ້ກິນມັນນີ້? ງົວເຕັມຢູ່. ໝົດແລ້ວເດ້ ເຂົ້າໂພດໝາກແຕງຫັ້ນ. ຕັດຊົງໃໝ່ເອີ ທ້າວບູມ. ມື້ວານນີ້ຄິດຈະບໍ່ມາ ຄັນຈັກຈະມາ ຂ້ອຍກະມາເລີຍເດ້. ໂອ້ ເບີໂທເຂົ້າ ເຫັນ ຈັກເບີເທົ່າໃດ ໂທເຂົ້າໜ່ວຍນີ້ ມື້ວານມື້ຊືນຫັ້ນນາ. ມື້ວານມື້ຊືນນີ້ແຫຼະ. ໄຄແນ່ລະບໍ່ ຜູ້ໄປໂຮງໝໍຫັ້ນ ພໍ່ຕາເຄືອງ? ບໍ່ ຫຼືວ່າອັນ ເພາະວ່າ ໂອ້ຍ ຄືຊິອັນນີ້ບໍ່ຈັກ. ໝົດລະບໍ່? ໂອນໃສ່ໃໝ່ອີກເນາະ ມັນໝົດລະເນາະ ມັນໄປໄວມາໄວເນາະ. ບໍ່ຕິໃຜແຫຼະ. ຍັງວ່າເຮົາຫາ ຫາຍາກ ບັດໃຊ້ແລ້ວມັນໃຊ້ງ່າຍ. ຊິໄຄແນ່ແລ້ວແຫຼະ ມື້ນີ້ມື້ອື່ນມັນກະຢຸດແຫຼະ. ບໍ່ທັນໄດ້ເບີກພໍກີບເນາະ ຫຼຸບເດ້ເນາະ. ຜູ້ເບີກແລ້ວບໍ່ຫຼຸບດອກ. ກະວ່າບໍ່ຕົກກະບໍ່ຕົກໂພດອີກ ບໍ່ຕົກກະຕົກຈົນໄປບໍ່ໄດ້ ເພາະພາຍຸເຂົ້ານີ້ມັນເລີ່ມໄຄແນ່ແລ້ວເດ້. 12 13 14 ນອນຫຼາຍເນາະ. ຄືກັນແຫຼະ ນອນຫຼາຍກະເມື່ອຍເດ້. ຈະນອນສອງສາມມື້ນີ້ກະເນາະ. ສອງມື້ນະ ຕັງບໍ່ໄດ້ອອກໄປໃສອີ່ຫຼີອີ່ຫຼໍ ບໍ່ເອືອດຈັກດີ້. ມື້ວານນີ້ກະແຫ້ງ ເອືອດໜ້ອຍດຽວໜຶ່ງນະ. ບໍ່ໄປກິນຢູ່ພຸ້ນບໍ່? ສັງກະສີຫັ້ນມີແລ້ວໃດ໋ ຂ້ອຍຊື້ມາແລ້ວ ຊິໄດ້ຫາ. ບໍ່ ແລ້ວກະໃຫ້ຂ້ອຍຢູ່ແລ້ວ ຊິຫາເຮັດຊ່ອຍແລ້ວບັດນີ້ ມຸງຊ່ອຍ. ເສົາກະເອົາມາແລ້ວເດ້. ຊິແລ້ວກະເຮັດແລ້ວ. ແລ້ວກະເຮັດໃຫ້ເນາະ ຕາບູມເນາະ. ສ່ຳເບິ່ງໜຶ່ງ ຫ້າແຜ່ນ ຫົກແຜ່ນນີ້ນະ ພໍໄດ້ເພິ່ງຝົນນີ້. ໄປຊື້ມາຄົບແລ້ວເຄື່ອງ. ບໍ່ຕົກດອກ ບັດນີ້ມັນຕົກມັນກະບໍ່ແຮງ ບໍ່ແຮງ ເພາະວ່າອັນນີ້ດອກ ກະມີຢຸດ. ມັນຍາມມັນເດ້ ຫາກນີ້ມັນກະຕົກເປັນອາທິດ. ມັນກະເມື່ອຍຄືກັນ ມັນກະເອື້ອນເອົາແຮງແນ່ແຫຼະ ໃສ່ມັນຕົກເລີຍ. ແມ່ນ ກົກໂຕມັນງາມ ມັນຖອດແລ້ວ. ຖ້າບູມຈະໄປເຝົ້າງົວຢູ່ພຸ້ນໄປ. ຈັກໜ້ອຍເຮົາບໍ່ໄດ້ກິນໄດ໋ກະໂພດຫາ. ບໍ່ວ່າແຕ່ເຮົາຊິອອກຈາກເຮືອນ ແມ້ທາງຊິໄປກໍຍັງຍາກເນາະ ຈັກອີ່ຫຍັງອີ່ຫຍັງຢູ່. ນີ້ເມືອນີ້ ຄັນມັນບໍ່ ມັນຕົກອັນນີ້ອີກກໍມື່ນອີກຫະ ຄັນລົດໜັກຫັ້ນໄຄແນ່. ເຕວຫັ້ນຕິ ລົດຮອນໄດແຮ່ງເຕວ ລົດສີ່ຄິງຫັ້ນບໍ່ເຕວ ມັນສັ້ນ ຮອນໄດຫັ້ນມັນສັ້ນ ມັນເຕວ. ມັນເຕວ ບັດນີ້ທ້າຍມັນພັດຍາວ ລົດຮອນໄດຫັ້ນ ຂັບຊ້າກໍບໍ່ຂຶ້ນ ຂັບໄວກໍເຕວສ່ຳໜຶ່ງ ຄຶ່ງບໍ່ໄດ້ກໍເຂົ້າຮ່ອງອີກແລ້ວ. ຂຸມທີ່ວ່າເຮົາຂຸດໄວ້ມັນກໍຖົມໝົດເນາະ ບັດປູກແລ້ວກໍຊິໄດ້ຂວດອີກ ຂອງຝົນ ຝົນມັນຕົກຫຼາຍເດ້. ແລ້ວ ແລ້ວ ແຖວຂຸດຫັ້ນຍັງແຕ່ແຖວນີ້ນີ້ແຫຼະ ເອົາມາໃສ່. ໃສ່ແລ້ວ ໂຕຂຸດໂຕເກົ່າຫັ້ນ ຍັງແຕ່ໂຕມື້ວານກັບມື້ນີ້ນີ້ແຫຼະ. ຄັນມັນຕົກສ່ຳໜຶ່ງເຮົາປູກໄດ້ ມັນກໍພໍດີງາມ ອັນນີ້ມັນຕົກແຮງອີ່ຫຼີ. ມັນຈົນອອກຈາກເຮືອນບໍ່ໄດ້ນີ້ຕິ. ເຮືອນຊານກໍຍັງປຽກເບິດ. ເສົາສີ່ເສົາຕັ້ງ. ມື້ອື່ນກໍປູກ ໂອ້ຍ ແລ້ວຢູ່ດອກ ມື້ອື່ນມື້ສອງວັນ. ປູກແລ້ວນີ້ກໍຂວດກົກແລ້ວໄດ໋ນີ້ ຫຍ້າມັນຊິຖ້ວມແຫຼະ. ຫຍ້າກະບຸງກໍງາມແທ້. ຮະ? ຕັດຈັ່ງໃດ? ຕັດຈັກນີ້? ໂອ້ ບໍ່ເປັນ. ບໍ່ ເປັນແຕ່ຂັບລົດຂ້ອຍ ຕັດຫຍ້າບໍ່ເປັນ. ບໍ່ ເກັ່ງແຕ່ລົດນະ. ບໍ່ ບໍ່ຫານ. ໄດ້ແຕ່ລົດຈັກ. ວ່າລົດໃຫຍ່ຍາກບໍ່? ກະຍາກ. ຄວາມກະ ຄວາມຕວງ ຄວາມລະວັງມັນຕ່າງກັນ. ແຕ່ວ່າຄັນໃຈເຮົາ 100 ຫັ້ນ ມັນກະບໍ່ໄດ້ຍາກດອກ. ຄັນໃຈເຮົາບໍ່ 100 ຫັ້ນ ຢ້ານ. ມັນຂຶ້ນກັບຄົນແດ່ນີ້. ບາງຄົນເບິ່ງຊື່ໆໄປກໍເປັນໂລດກໍມີ. ແມ່ນ ພວກຢ້ານຫັ້ນ ຢ້ານ. ເຮັດຈັ່ງໃດ ອີ່ຫຍັງເພິ່ນກະກ້າ ມັນກະພາດ ມັນກະຂອງທຳມະດາ ເຮົາຢູ່ກັບມັນຫັ້ນນາ. ຊິໃຫ້ມັນບໍ່ພາດ ມັນກະເປັນໄປບໍ່ໄດ້ ມັນກະມີຫັ້ນແຫຼະ. ມື້ໃດມື້ໜຶ່ງເນາະ ແຕ່ວ່າເຖິງມັນຊິເປັນຫຍັງ ກະໃຫ້ເຮົາມີສະຕິເທົ່ານັ້ນແຫຼະ. ສຳຄັນໃຫ້ມີສະຕິໃນການຂັບ. ກໍມີແຕ່ວ່າ ແມ່ນ. ຂີ່ໄປເລີຍ ອັນບ້ານນອກຫັ້ນກໍໄດ້ ທາງໝູ່ເພິ່ນກໍຂີ່ ບັດໃນເມືອງເຈົ້າໄປຂີ່ລະພໍດີແຫຼະ. ກ່ອນເຮົາຍັງເຂົ້າເມືອງບໍ່ເປັນຄືກັນ ຢ້ານ ມີແຕ່ຂີ່ນຳຫຼັງໝູ່. ໜຶ່ງແກ່ລົດໃຫຍ່ ໄຟແດງ ໄຟຂຽວເດ້ ເຮົາບໍ່ຈັກລ້ຽວຂວາລ້ຽວຊ້າຍ ໝ່ອງໃດກໍໃຫ້ລ້ຽວຫັ້ນນາ ເຮົາພັດບໍ່ຈັກ. ຫາກສຳຄັນແລ້ວ ບໍ່ສຳຄັນຕຳຫຼວດກໍນຳອີກ. ສົງໄສຢູ່ດອກມື້ແລງນີ້ ເລກຊິອອກແລ້ວຫະ. ອັນດຽວນີ້ເຂົ້າເລີຍ ບັດເຮົາໄດ້ໄປເຂົ້າມັນກໍງ່າຍ ຕອນເຮົາບໍ່ທັນເຂົ້າເຮົາກໍຢ້ານ ຢ້ານ ເຮົາບໍ່ຈັກກົດເດ້. ເຫັນບໍ່ ໃສ່ອັນນັ້ນເດ້ ແຄມຂອງຫັ້ນ ແຕ່ກ່ອນເຮົາເຂົ້າອອກໄດ້ ດຽວນີ້ເຂົາເຮັດສາຍແບບທາງດຽວຫັ້ນເດ້ ມີແຕ່ອອກໄດ້ ເຂົ້າບໍ່ໄດ້ບາດນີ້. ເຮົາລະຫຼາຍປີບໍ່ໄດ້ເຂົ້າໃນເມືອງກໍບໍ່ຈັກເນາະ ຂີ່ເຂົ້າເລີຍ ບໍ່ໄດ້ ບໍ່ໄດ້ ເພິ່ນວ່າ. ມີແຕ່ຂີ່ອອກ ເຮັດທາງເລນດຽວຫັ້ນນາ ຈັ່ງຊັ້ນຫັ້ນ ແຄມຂອງຫັ້ນ. ຂ້ອຍກໍບໍ່ຈັກເນາະ ຂ້ອຍກໍເຂົ້າໄປເລີຍແຫຼະ. ມັນບໍ່ແມ່ນທາງສອງເລນຄືແຕ່ກ່ອນ ດຽວນີ້ເຂົາປັບໃໝ່. ບາດນີ້ເຮົາດົນໆເທື່ອເຂົ້າເມືອງ ເຮົາກໍບໍ່ຈັກຕິ. ແມ່ນ. ຄາວດຽວເນາະ ຂຸດເບື້ອງນີ້ເນາະ. ອີຫຍັງກໍຍາກໝົດເບື້ອງນັ້ນຫັ້ນ ແມ້ແຕ່ແທກກໍຍາກ ຍາກ. ກົກໄມ້ກໍມະຍຸມະຍະ ຈັກມັນແນວໃດ ເຂົາວ່າ. ເບື້ອງນີ້ຫັ້ນ ມັນງ່າຍທຸກຢ່າງ. ຈັກໜ້ອຍຍັງອີກ 3.5 ຂ້ອຍຊິໄປຖາງເບື້ອງ ປູກເລີຍ. ມືດກໍໄຄແນ່ຢູ່ ມັນໄດ້ອັນນີ້ຫວ່າງແນ່. ມັນເຮົາເຄີຍເຂົ້າກໍທຳມະດາໃນເມືອງ ແຮງງ່າຍ. ທາງວົງວຽນແຕ່ກ່ອນກໍຍັງຂັບບໍ່ເປັນເດ້. ເຮົາບໍ່ຈັກເດ້. ແມ່ນ ກໍຄືຢູ່ຫຼັກ 8 ຫັ້ນເນາະ ເຂົາເຈົ້າຄັນທາງເຂົາ ເຂົາກໍແລ່ນໄປໄວໃດ ແມ່ນເຂົາຊິສົນໃຈ ພັດເຮົາພັດບໍ່ຈັກເດ້. ຢູ່ຫັ້ນມັນຫຼາຍເນາະ ຈັກຢູ່. ແມ່ນ ເພາະວ່າເສັ້ນທາງຂອງເຂົາ ເຂົາຈະແລ່ນໄວ ຄືຂ້ອຍແລ່ນຫັ້ນ ຊິທາງຂ້ອຍກະຢ່າ ຖືກຂອງຂ້ອຍກະຢ່າ ຂ້ອຍຕ້ອງແລ່ນຊ້າໆ ເຂົາຊິໄປກ່ອນກໍໄປ ຂ້ອຍບໍ່ຄ່ອຍໄດ້ສົນດອກ. ໂຄ້ງຫຼັກ 8 ຫັ້ນແບບມັນຫຼາຍເດ້ຢູ່ຫັ້ນ. ມັນບໍ່ແມ່ນແຫຼະ ຄັນວົງວຽນແບບນ້ອຍໆຫັ້ນ ມັນງ່າຍ ອັນນີ້ເປັນວົງວຽນໃຫຍ່ເດ້. ເພາະວ່າອີຫຍັງມັນເກີດມາແລ້ວ ມີແຕ່ວ່າກົດໝາຍມາໃສ່ໂລດ ຈັ່ງຊັ້ນໂລດ. ແມ່ນ ໂຄ້ງຫຼັກ 8 ຫັ້ນລະວັງໂລດ ມັນເປັນໂຄ້ງໃຫຍ່ ລົດກໍຫຼາຍ ແບບຫຼາຍເສັ້ນເດ້. ແມ່ນ ຕ້ອງຄ່ອຍ. ແມ່ນ ບໍ່ມີ ບໍ່ມີ ພຸ້ນບໍ່ ຈັ່ງວ່າແຫຼະ ຂ້ອຍວ່າບໍ່ ເພິ່ນເມືອຖຽງ. ລະວັງໃຜລະວັງມັນຫັ້ນນາ. ເປັນໂຮງຮຽນໃຫຍ່ ລົດຈັກກໍຕ້ອງໄດ້ລະວັງຄືກັນແຫຼະ ຄັບ. ນີ້ແຫຼະ ຈັກໜ້ອຍກໍຊິໃສ່ຂີ້ໄກ່ຫຼັງ ຮະ ເຮົາເບິ່ງໝູ່ຂັບ ເຮົາເປັນຕາຢ້ານ ມັນເຮົາຂັບເອງມັນກໍພໍໄປ ເປັນຊັ້ນ. ແມ່ນ. ຄິດຍັງຢ້ານກະເວງກະເວງຢູ່. ໂອ້ຍ ໄປຂັບເອງຊິລົງໄປຄືຈັ່ງເຂົາໄປ. ພໍໄປຊັ້ນແຫຼະ ຕູດໄປ. ຕູດໄປກໍໄດ້. ຄ່ອຍຕູດກໍຄືຄ່ອຍໄປ. ເຂົາກໍຍັງວ່າ ບັດຂີ່ລົດຈັກຫັ້ນເອົາຂາລົງຈົນສຸດທາງ ຈະໄດ້ຢູ່ວ່າຂັບລົດໃຫຍ່ເປັນ ວ່າລົດໃຫຍ່ມັນງ່າຍ ມັນສີ່ຄິກເນາະ. ແມ່ນ ຂ້ອຍຈູງເອົາ ຄວາມຢ້ານຫັ້ນ. ແມ່ນ ຄ່ອຍໆ ກະວ່າຂ້ອຍສ່ຽງອີ່ຫຼີ ຂ້ອຍກໍຈອດ ຈອດແລ້ວຈູງ ລົດຈະໄປຈູງຂີ້ຕົມກໍລຳບາກເນາະ ຫາກຈູງດີກວ່າ ມັນຊິລົ້ມກໍຢ່າ ມັນລົ້ມຄ່ອຍ ຄິດວ່າຫັ້ນນາ. ເອີ ເອົາບໍ່ໄດ້. ບໍ່ຂີ່ແຮງກໍມັນມື່ນກໍລົ້ມ. ເອີ ນັ້ນແຫຼະ. ຮະ ຕົກອີ່ຫຼີເຂົາ ໂລດເຂົາເຈົ້າ. ແບບວ່າເຮົາບໍ່ມີສະຕິແລ້ວເດ້ ແບບມັນຕື່ນແຮງຫັ້ນນະ. ເອີ ຮະ ເອີ ມັນເປັນຈັ່ງໃດ ມັນຢູ່ພູບໍ່? ຈົບນີ້ປູກຕໍ່ເລີຍບໍ່? ຈົບນີ້ນີ້ປູກຕໍ່ເລີຍບໍ່ ຫຼືວ່າຊິພັກຜ່ອນ? ຕໍ່ເລີຍ. ບໍ່ ນີ້ນະ ດຽວນີ້ນີ້ ຄ່ຳແລ້ວບໍ່? ຈັກ ຂ້ອຍກໍໃສ່ຕັ້ງແຕ່ເຊົ້າ ບໍ່ໄດ້ຝົນຕົກກໍຢຸດອີກ ໃສ່ເບ້ຍຫາ 2 ໂມງປາຍ 3 ໂມງຍັງ ຊາມເຮົາໄປ ຊາມເຮົາມາອີກເນາະ ໃຄແນ່ດອກ ຕອກໆ ຄິງມັນຄັກຢູ່. ເອີ ຫັກອີ່ຫຼີຫັ້ນແຫຼະ ຂີ້ຕົມມັນຄາຫຼາຍເດ້. ແມ່ນໆ ໝົດອີ່ຫຼີຫັ້ນແຫຼະ ບໍ່ຕິ. ໃຜ? ແໜບມັນແຂງ. ກະອີ່ຫຼີແລ້ວ ພໍທະບອຍພັດຂັບໄວ້ບໍ່ຈັກ ກະໃຫ້ຂ້ອຍຂັບຫັ້ນບໍ່ລິດອກ. ແໜບມັນອັນນີ້ ມັນອັນນີ້ກໍເອົາອອກ ເພາະແໜບມັນແຂງເດ້ ພວກຂ້ອຍເອົາອອກ. ຂັບໄວໃຄແນ່ບໍ່? ໂອ້ຍ ວ່າແລ້ວຢາກຫົວ. ຄັນຂ້ອຍຂັບຫັ້ນ ເອີ ຂີ່ສະບາຍຢູ່ ຕອກໆກໍໄດ້. ແມ່ນ ຄືກັນ ຊ້າກໍຢ່າ ຂໍແຕ່ວ່າບໍ່ເປັນຫຍັງ ເທົ່ານັ້ນແຫຼະຂ້ອຍ. ເອົາ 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 ເອົາ. ຂ້ອຍຫັ້ນຢ້ານ. ພໍດີເອົາເບ້ຍລົງກະຄ່ຳແລ້ວ ຕັດຜັກກູດກະບໍ່ທັນໄດ້ແລ້ວ ຍັງອີກ 3.5 ຊິໄດ້ໄປທາງເບື້ອງນັ້ນ. ບໍ່ຈື່ ມັນບໍ່ຈື່. ຜົມຍາວຫັ້ນຄືຕາບູມ ໄປຫັ້ນບໍ່? ໝົດແລ້ວເດ້ ບໍ່ເຫຼືອຮອດຮາກແລ້ວ.